ສະບາຍດີທຸກຄົນ, ມື້ນີ້ເຮົາກະຊິມາເຮັດກັບເຂົ້າອີກແລ້ວເດີ. ກັບເຂົ້າເຮົາມື້ນີ້ກະຊິເຮັດເມນູງ່າຍໆເນາະ, ເມນູຊື່ວ່າ ຂ້າວໄຂ່ຂົ້ນອົກປູເນາະທຸກຄົນ, ເນື້ອປູແໜ້ນໆເນາະ. ມາ ເຮົາມາເບິ່ງວິທີການເຮົາເຮັດເລີຍເນາະ. ອັນນີ້ກະເຮົາກະຊິນຳເນື້ອປູລົງມາຜັດໃຫ້ມັນຫອມຈົນມັນໄດ້ທີ່ພຸ້ນເນາະ, ຜັດໄປຜັດມາເນາະທຸກຄົນ, ຜັດໃຫ້ມັນຫອມ. ຍັງບໍ່ພໍນັ້ນລະກະເອົາໄຟອັນນີ້ມາຄົນໆໆໃຫ້ມັນຫອມໄດ້ທີ່ເນາະ, ເພາະວ່າເຮົາຕ້ອງການຄວາມຫອມມາກກວ່າເນາະ, ໃຫ້ມັນຫອມແບບຄືເຮົາປີ້ງຖ່ານເນາະທຸກຄົນ. ອັນນີ້ເຮົາເຕົາແກັສເຮົາກະເອົາຄົນໆໆເນາະ, ແລ້ວກະພໍເນາະ ກະຈົນໄດ້ທີ່ເຮົາກະຜັດອີກລອບໜຶ່ງ ແລ້ວກະນຳໄຂ່ມາໃສ່ບາດນີ້ເນາະ. ປາດ ສີນະເນາະ ງາມແທ້. ແລ້ວກະເອົາໄຂ່ມາຄົນໆໆໃຫ້ມັນ ໂອ້ ຕອນນີ້ຄືວ່າຫອມແຮງທຸກຄົນເລີຍ. ເວລານີ້ນະ ປາດ ໜ້າກິນຂະໜາດ. ຜັດ ຜັດ ຜັດຈົນໄຂ່ມັນພໍທີ່ເຮົາຕ້ອງການເນາະທຸກຄົນ. ແລ້ວກະ ໂອ້ໂຫ ແລ້ວກະນຳມາໃສ່ກັບເຂົ້າ ລາດເຂົ້າເລີຍເນາະພີ່ນ້ອງເອີຍ. ໂອ້ໂຫ ນາທີນີ້ຄືຫອມຂຶ້ນຈະມູກເລີຍພີ່ນ້ອງ. ນີ້ໜ້າຕາຂອງເຮົາກະຊິປະມານນີ້ເນາະ. ປາດ ບອກໄດ້ເລີຍວ່າເປັນຕາແຊບແຮງເນາະ. ໃຜທີ່ວ່າຢາກມາລອງກະມາລອງໄດ້ເດີພີ່ນ້ອງ. ຮ້ານເຮົາກະຢູ່ແຖວຫົວຫີນເນາະທຸກຄົນ, ຕິດລິມທະເລເລີຍ, ຊື່ວ່າຮ້ານກໍລະກົດເນາະ.